ອີກໜຶ່ງປະສົບການຮັບງານເປັນໝໍພອນອີກຄັ້ງ ມັນຊິເປັນແນວໃດ ໄປເບິ່ງກັນເລີຍ. ຫຼັງຈາກຂີ່ລົດມາແລ້ວ ມາຮອດງານຮຽບຮ້ອຍ ເຮົາກໍຈະເຂົ້າໄປເບິ່ງງານພາຍໃນກັນເລີຍ. ກໍຈະມີບູດຂາຍອາຫານຕ່າງໆ ມີບູດຄົນລາວ ມີບູດຄົນຫວຽດ ບູດຄົນຈີນ ເພາະວ່າມີລວມຫຼາຍປະເທດ ລາວ ຈີນ ຫວຽດ. ແລະນີ້ກໍແມ່ນບັນຍາກາດພາຍໃນ ອັນນີ້ແມ່ນພາຂວັນທີ່ເຮົາຈະຕຽມເຂົ້າມາສູດ. ກ່ອນທີ່ຈະເລີ່ມງານສູດ ເຮົາກໍມາເບິ່ງການສະແດງກັນກ່ອນເນາະ ຕອນນີ້ເນາະ. ອັນນີ້ກໍເປັນການສະແດງຂອງຄົນຈີນ ໂຄດໜ້າຮັກ ເຮົາເຫັນແລ້ວເຮົາກໍຢາກຍ້າຍໄປຢູ່ຈີນແຜ່ນດິນໃຫຍ່ເລີຍ. ອັນນີ້ກໍຈະແມ່ນການສະແດງຂອງຄົນຫວຽດນາມ ເປັນສິລະປະການຕໍ່ສູ້ ແລະນີ້ກໍຈະແມ່ນການສະແດງຂອງຄົນລາວເຮົາ. ຄົນລາວເຮົາໄປຢູ່ໃສກໍບໍ່ລືມຄຳວ່າຟ້ອນນະ ມັກມ່ວນມັກຫົວ ມີຄຳວ່າຟ້ອນນີ້ແມ່ນຄົນລາວແທ້ໆ. ເປັນຄົນດັງ ສາວອອກເພງກໍໄດ້ນີ້. ບັດນີ້ກໍໄດ້ເວລາສົມມາພາຄວນແລ້ວ ເຮົາກໍຈະໄດ້ເຂົ້າພິທີສູ່ຂວັນ. ສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສັກເຂກະເມ.